ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າມື້ນີ້ພົບກັບທ່ານຜູ້ຊົມ ຂຶ້ນ 3 ຄ່ຳ ເດືອນຈຽງ ພ.ສ. 2566 ກົງກັບວັນສຸກທີ 15 ທັນວາ 2023. ສະບາຍດີດວງວິເສດ. ສະບາຍດີເອື້ອຍໂນມາ. ພົບກັບພວກເຮົາທັງສອງໃນເຊົ້າມື້ນີ້ກັບຂ່າວເຊົ້າອະລຸນວັນໃໝ່ ດວງວິເສດ ມິດທິຍາພອນ ເຈົ້າ ແລະ ຂ້າພະເຈົ້າ ອາໂນມາ ລັດທິດາ. 6 ໂມງເຊົ້າພົບກັບທ່ານຜູ້ຊົມ. ເຂົ້າສູ່ໄລຍະກາງເດືອນແລ້ວ ເດືອນທັນວາ. ແມ່ນແລ້ວ. ນັບຈາກນີ້ໄປເຫຼືອອີກພຽງແຕ່ 2 ອາທິດເທົ່ານັ້ນ ແມ່ນແລ້ວ ພວກເຮົາກໍຈະກ້າວເຂົ້າສູ່ການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ປີ 2024. ແມ່ນແລ້ວ. ເຊິ່ງວ່າການເຮັດວຽກເຮັດງານຂອງຫຼາຍໆຄົນກໍຄືຊິແມ່ນຮູ້ສຶກຄືເຊັ່ນດຽວກັບພວກເຮົາ ກໍແມ່ນຮູ້ສຶກຄືແປັບດຽວມາຮອດທ້າຍປີອີກແລ້ວ. ຜ່ານໄປໄວເຫຼືອເກີນ. ແມ່ນແລ້ວ ຄືຊິໃກ້ຊິກ້າວເຂົ້າປີໃໝ່ອີກແລ້ວ. ພ້ອມດຽວກັນນັ້ນ ທ່ານຜູ້ຊົມທີ່ເຄົາລົບ ໃນປີ 2024 ເຈົ້າ ທີ່ຈະມາເຖິງ ເປັນປີທີ່ມີຄວາມໝາຍສຳຄັນຢ່າງຍິ່ງ. ນອກຈາກປະເທດລາວເຮົາຈະເປັນເຈົ້າພາບກອງປະຊຸມສຸດຍອດອາຊຽນ ກໍຄືການເປັນປະທານອາຊຽນແລ້ວ ພວກເຮົາກໍຍັງໄດ້ເປີດປີທ່ອງທ່ຽວລາວ ແມ່ນແລ້ວ 2024. ສະນັ້ນແລ້ວ ຫຼາຍໆບ່ອນທ່ອງທ່ຽວ ແລ້ວກະປະຊາຊົນລາວເຮົາ ໃນປີ 2024 ນີ້ ພວກເຮົາທຸກຄົນແມ່ນຈົ່ງພ້ອມໃຈກັນເປັນເຈົ້າພາບທີ່ດີ ຕ້ອນຮັບນັກທ່ອງທ່ຽວທີ່ຈະມາທ່ອງທ່ຽວລາວໃນປີ 2024 ນີ້ ເຊິ່ງວ່າຈະເຫັນໄດ້ວ່ານັກທ່ອງທ່ຽວໃນປັດຈຸບັນກໍແມ່ນ ທ້າຍປີນີ້ກໍເຫັນໄດ້ວ່າມັນເປັນໄຮຊີຊັນຂອງປີທ່ອງທ່ຽວແລ້ວ. ແມ່ນ. ກໍເຫັນນັກທ່ອງທ່ຽວເຂົ້າມາທ່ຽວຢູ່ທີ່ປະເທດລາວເຮົາຫຼາຍ. ທ່ານຜູ້ຊົມ ຂ່າວເຊົ້າພວກເຮົາກໍມີຫຼາກຫຼາຍຂ່າວໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ ໂດຍສະເພາະກໍແມ່ນຂ່າວການເຄື່ອນໄຫວຕ່າງໆຂອງການນຳ ແລ້ວກໍຍັງມີຂ່າວປາກົດການຫຍໍ້ທໍ້ຕ່າງໆຂອງສັງຄົມ. ທ່ານຜູ້ຊົມ ຂ່າວເຊົ້າພວກເຮົາມາທຳອິດຕິດຕາມທີ່ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ສະເຫຼີມສະຫຼອງຜົນສຳເລັດການປັບປຸງຫຼັກສູດຊັ້ນປະຖົມສຶກສາ. ໃນວັນທີ 14 ທັນວາ ຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ພອລ ແຄຣີ ເອກອັກຄະລັດຖະທູດອົດສະຕາລີປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ເຂົ້າຮ່ວມພິທີສະເຫຼີມສະຫຼອງຜົນສຳເລັດການປັບປຸງຫຼັກສູດຊັ້ນປະຖົມສຶກສາ ເພື່ອສະແດງໃຫ້ເຫັນເຖິງຄວາມພະຍາຍາມ ແລະ ຄວາມມຸ່ງໝັ້ນຂອງທຸກພາກສ່ວນຈາກກະຊວງສຶກສາທິການ ແລະ ກິລາ ໃນຂັ້ນສູນກາງ ແລະ ທ້ອງຖິ່ນ ພ້ອມດ້ວຍບັນດາຄູ່ຮ່ວມພັດທະນາທີ່ໄດ້ປະກອບສ່ວນໃນການປັບປຸງຫຼັກສູດ, ການຈັດຕັ້ງປະຕິບັດຫຼັກສູດ ແລະ ນຳໃຊ້ວິທີການຮຽນການສອນແບບຫຼັກສູດສະບັບປັບປຸງໃໝ່ ນັບແຕ່ເດືອນກັນຍາປີ 2023 ເປັນຕົ້ນມາ ໃນທຸກຂັ້ນຮຽນໃນຊັ້ນປະຖົມສຶກສາທົ່ວປະເທດ. ຫຼັກສູດສະບັບປັບປຸງໃໝ່ແມ່ນໄດ້ຮັບຮອງເອົາວິທີການສອນແບບໃໝ່ທີ່ອຳນວຍຄວາມສະດວກໃຫ້ນັກຮຽນມີສ່ວນຮ່ວມໃນການຮຽນຫຼາຍຂຶ້ນ. ນັກຮຽນແມ່ນໄດ້ຮຽນຮູ້ໂດຍການປະກອບສ່ວນໃນກິດຈະກຳການຮຽນໃນຫ້ອງຮຽນ, ຊ່ວຍເຫຼືອເຊິ່ງກັນແລະກັນ, ມີສ່ວນຮ່ວມນຳໃຊ້ອຸປະກອນການຮຽນ ແລະ ການທົດລອງ ໂດຍຜ່ານກິດຈະກຳ. ຄູແມ່ນໄດ້ນຳໃຊ້ວິທີສອນແບບໃໝ່ທີ່ເນັ້ນໃສ່ເອົານັກຮຽນເປັນໃຈກາງ, ໂດຍເນັ້ນໃສ່ການຮຽນຮູ້ດ້ວຍການປະຕິບັດຕົວຈິງ ເພື່ອໄດ້ປະສົບການຕົວຈິງ ແລະ ນຳໃຊ້ຄວາມຮູ້ໃນຊີວິດປະຈຳວັນ. ເຊິ່ງໄດ້ຮັບການສະໜັບສະໜູນປັບປຸງໂດຍລັດຖະບານອົດສະຕາລີ ແລະ ອົງການພັດທະນາສາກົນປະເທດສະຫະລັດອາເມລິກາ ໂດຍຜ່ານແຜນງານການປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນສຳລັບການສຶກສາຂັ້ນພື້ນຖານໃນລາວ ຕາມແຜນງານບີຄວາ. ຮອງສາດສະດາຈານ ປະລິນຍາເອກ ພຸດ ສິມມະລາວົງ ກ່າວວ່າ ການປັບປຸງຫຼັກສູດເປັນໜ້າວຽກໃຫຍ່ ແລະ ບໍ່ສາມາດຢຸດພັກໄດ້ ເຖິງແມ່ນວ່າຈະຢູ່ໃນໄລຍະການແຜ່ລະບາດຂອງພະຍາດໂຄວິດ-19 ແລະ ການຈຳກັດການເດີນທາງສອງຄັ້ງກໍຕາມ. ການປະຕິບັດຫຼັກສູດສະບັບປັບປຸງໃໝ່ໃນທົ່ວປະເທດແມ່ນຜົນສຳເລັດອັນສຳຄັນ ເພື່ອແນໃສ່ຍົກສູງຄຸນນະພາບການສຶກສາຢູ່ໃນລາວ ແລະ ເປັນບຸລິມະສິດຂອງແຜນພັດທະນາການສຶກສາທິການ ແລະ ກິລາຄັ້ງທີ 8 ແລະ ຄັ້ງທີ 9. ການປັບປຸງຫຼັກສູດຊັ້ນປະຖົມສຶກສາຂອງລາວໃຫ້ທັນກັບສະພາບການ ເປັນສິ່ງຈຳເປັນຂັ້ນພື້ນຖານໃນການປັບປຸງຄຸນນະພາບການສຶກສາ, ເຊິ່ງໄດ້ສົ່ງຜົນກະທົບອັນດີຕໍ່ການປັບປຸງຫຼັກສູດສ້າງຄູປະຖົມ ແລະ ມາດຕະຖານການສອນແຫ່ງຊາດ. ມາເບິ່ງສະຖາບັນການຕ່າງປະເທດ, ກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມະຫາວິທະຍາໄລຢຸນນານ ສາທາລະນະລັດປະຊາຊົນຈີນ ເພີ່ມທະວີການຮ່ວມມືດ້ານວິຊາການ. ພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ວ່າດ້ວຍການຮ່ວມມືດ້ານວິຊາການ ລະຫວ່າງສະຖາບັນການຕ່າງປະເທດ, ກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ລົງນາມໂດຍທ່ານ ໄມ ໄຊຍະວົງ ຫົວໜ້າສະຖາບັນການຕ່າງປະເທດ ແລະ ມະຫາວິທະຍາໄລຢຸນນານ ສາທາລະນະລັດປະຊາຊົນຈີນ, ຕາງໜ້າລົງນາມໂດຍທ່ານສາດສະດາຈານ ເສິນ ເຄິນຊິນ ຮອງປະທານຂອງມະຫາວິທະຍາໄລຢຸນນານ, ມີທ່ານ ໂພໄຊ ໄຂຄຳພິທູນ ຮອງລັດຖະມົນຕີກະຊວງການຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ໂດຍພິທີເຊັນສັນຍາໄດ້ຈັດຂຶ້ນໃນວັນທີ 13 ທັນວາ 2023 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ເພື່ອແລກປ່ຽນປະສົບການ ແລະ ຖອດຖອນບົດຮຽນໃນການຄົ້ນຄວ້າບັນຫາພົ້ນເດັ່ນ, ແລກປ່ຽນທັດສະນະ, ຂໍ້ມູນຂ່າວສານດ້ານວິຊາການ ແລະ ອື່ນໆ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ພ້ອມດຽວກັນນັ້ນ, ກໍເພື່ອເປັນການສ້າງໃຫ້ມີນິຕິກຳຮ່ວມກັນ ເພື່ອເປັນເອກະສານອ້າງອີງໃຫ້ແກ່ທັງສອງຝ່າຍໃນການພົວພັນຮ່ວມມືກັນໃນອະນາຄົດ. ພ້ອມດຽວກັນນັ້ນ, ທັງສອງຝ່າຍຍັງໄດ້ຈັດສຳມະນາຮ່ວມກັນພາຍໃຕ້ຫົວຂໍ້ ການທູດປະເທດໃກ້ຄຽງຂອງສາທາລະນະລັດປະຊາຊົນຈີນ. ເນື່ອງຈາກວ່າປີນີ້ເປັນປີແຫ່ງການສ້າງຕັ້ງການທູດປະເທດໃກ້ຄຽງຂອງສາທາລະນະລັດປະຊາຊົນຈີນຄົບຮອບ 10 ປີ, ເຊິ່ງເປັນໂອກາດໃຫ້ແກ່ຜູ້ເຂົ້າຮ່ວມໄດ້ຮັບຮູ້ກ່ຽວກັບຜົນສຳເລັດດ້ານຕ່າງໆ, ລວມທັງແນວທາງນະໂຍບາຍຂອງສາທາລະນະລັດປະຊາຊົນຈີນຕໍ່ກັບບັນດາປະເທດໃກ້ຄຽງ ແລະ ທັງເປັນການເປີດໂອກາດແລກປ່ຽນຄຳຄິດເຫັນລະຫວ່າງນັກຄົ້ນຄວ້າ, ຜູ້ບັນຍາຍຈາກສາທາລະນະລັດປະຊາຊົນຈີນ ແລະ ຜູ້ເຂົ້າຮ່ວມຂອງລາວທີ່ມາຈາກກົມກອງພາຍໃນກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ບັນດາກະຊວງອ້ອມຂ້າງທີ່ກ່ຽວຂ້ອງ ກໍຄືຜູ້ຕາງໜ້າຈາກສະຖານທູດຈີນປະຈຳລາວ. ການຈັດສຳມະນາຄັ້ງນີ້ເປັນກິດຈະກຳທຳອິດພາຍຫຼັງທີ່ມີການເຊັນບົດບັນທຶກຄວາມເຂົ້າໃຈຮ່ວມກັນ, ເຊິ່ງທັງສອງຝ່າຍຈະສືບຕໍ່ປຶກສາຫາລືກ່ຽວກັບການຮ່ວມມືໃນຕໍ່ໜ້າ, ລວມທັງບັນຫາຕ່າງໆທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ, ເປັນຕົ້ນ ໂຄງການເຮັດບົດຄົ້ນຄວ້າຮ່ວມ, ໂຄງການຈັດຝຶກອົບຮົມຮ່ວມ, ຈັດກອງປະຊຸມສຳມະນາດ້ານວິຊາການຮ່ວມ ແລະ ອື່ນໆ. ການຈັດສອງກິດຈະກຳດັ່ງກ່າວ ແມ່ນເພື່ອເປັນການຈັດຕັ້ງຜັນຂະຫຍາຍບົນເນື້ອໃນຈິດໃຈຂອງບົດບັນທຶກຄວາມເຂົ້າໃຈທີ່ໄດ້ເຊັນຮ່ວມກັນໃນຄັ້ງນີ້ ເພື່ອໃຫ້ເກີດຜົນປະໂຫຍດສູງສຸດໃຫ້ທັງສອງສະຖາບັນ. ໃນວັນທີ 13 ທັນວາ 2023 ພໍດີກົງກັບວັນເກີດປະທານໄກສອນ ພົມວິຫານ ຄົບຮອບ 103 ປີ ແລະ ໄດ້ມີພິທີພິພິທະພັນເປີດນຳໃຊ້ຫໍພິພິທະພັນປະຫວັດສາດກອງທັບປະຊາຊົນລາວຢ່າງເປັນທາງການ, ເຊິ່ງສະຖານທີ່ແຫ່ງນີ້ແມ່ນໄດ້ກາຍເປັນສະຖານທີ່ສ້າງເປັນສູນລວມປະຫວັດສາດ, ທ້ອນໂຮມວັດຖຸທຳ, ຜົນງານໄຊຊະນະຂອງກອງທັບປະຊາຊົນລາວ ຕິດພັນກັບການຊີ້ນຳນຳພາຂອງປະທານໄກສອນ ພົມວິຫານ. ໃນໂອກາດເຂົ້າຮ່ວມພິທີເປີດນຳໃຊ້ຫໍພິພິທະພັນປະຫວັດສາດກອງທັບປະຊາຊົນລາວ, ພົນຈັດຕະວາ ສຸລິວົງ ລັດວິໄລ ຫົວໜ້າການເມືອງວິທະຍາຄານການແພດກອງທັບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຜ່ານການຮັບຊົມຮູບພາບວັດຖຸພັນກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວແຕ່ລະໄລຍະນັ້ນ, ພາຍໃຕ້ການຊີ້ນຳນຳພາຂອງປະທານໄກສອນ ພົມວິຫານ ໄດ້ມີຄວາມປະທັບໃຈທຸກຜົນງານ, ເຊິ່ງເປັນຢາດເຫື່ອແຮງງານ, ເລືອດເນື້ອຂອງປະຊາຊົນລາວບັນດາເຜົ່າ, ຮ່ວມກັບກຳລັງປະກອບອາວຸດໃນການຕໍ່ສູ້ກູ້ຊາດ. ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ. ສັນຢູ່ໃນນີ້ເພິ່ນກໍວ່າໃຫ້ຮຽນເອົາມູນເຊື້ອ ຢູ່ໃນມີຢູ່ຫົກມູນເຊື້ອທີ່ເພິ່ນຝາກໄວ້ນຳພວກເຮົາ ຫ້າເຖິງຫົກມູນເຊື້ອນີ້ລະ ຖືວ່າແມ່ນເຮັດໃຫ້ລຸ້ນໃໝ່ຂອງພວກເຮົານີ້ ຖືວ່າສືບຕໍ່ຮ່ຳຮຽນເອົາແບບຢ່າງ ການດຳລົງຊີວິດແບບງ່າຍດາຍ ແລະ ປອດໃສຂາວສະອາດ. ໜັກແໜ້ນທີ່ສຸດແມ່ນຄຸນທາດການເມືອງ ຊົນຊັ້ນປະຕິວັດນີ້ລະ ຖືວ່າທິດຊີ້ນຳຂອງເພິ່ນນີ້ຖືວ່າສຸດຍອດເລີຍ. ການກໍ່ສ້າງຫໍພິພິທະພັນຄັ້ງນີ້ ແນໃສ່ປັບປຸງຄືນລະບົບໂຄງຮ່າງວາງສະແດງ ແລະ ເນື້ອໃນດ້ານຕ່າງໆ, ສ້າງໃຫ້ເປັນສູນລວມປະຫວັດສາດ, ທ້ອນໂຮມວັດຖຸກຳ, ຄຸ້ມຄອງ, ປົກປັກຮັກສາ ແລະ ຈັດວາງສະແດງປະຫວັດສາດມູນເຊື້ອ, ຜົນງານໄຊຊະນະຂອງກອງທັບປະຊາຊົນລາວ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ຕິດພັນກັບພາລະກິດຂອງປະທານໄກສອນ ພົມວິຫານ ເພື່ອໃຫ້ທຸກຊັ້ນຄົນ ທັງພາຍໃນ ແລະ ຕ່າງປະເທດ ໄດ້ມາຄົ້ນຄວ້າ, ສຶກສາຮ່ຳຮຽນ, ຢ້ຽມຊົມດ້ວຍຄວາມປະທັບໃຈ, ຄືບັນຍາກາດໄດ້ຮ່ວມເຄື່ອນໄຫວຊີວິດຕົວຈິງຢູ່ໃນເຫດການປະຫວັດສາດຕ່າງໆ, ບັນດາຂໍ້ມູນປະຫວັດສາດ, ເກັບກຳຮູບພາບ, ວັດຖຸກຳທາງປະຫວັດສາດທັງເກົ່າ ແລະ ໃໝ່, ພ້ອມທັງເປັນການບູລະນະສ້ອມແປງຫໍພິພິທະພັນຄືນໃໝ່ ໃຫ້ຖືກຕ້ອງຕາມລະບົບມາດຕະຖານຂອງຫໍພິພິທະພັນ, ໂດຍນຳໃຊ້ທຶນຊ່ວຍເຫຼືອລ້າຂອງກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ. ແລະ ການເຄື່ອນໄຫວຂອງປະທານໄກສອນ ພົມວິຫານ, ເພາະວ່າປະທານໄກສອນ ພົມວິຫານ ເປັນຜູ້ປະກາດ ຫຼືວ່າໃຫ້ກຳເນີດ ເອີ້ນວ່າກອງທັບລາຊະວົງປະກາດເບື້ອງຕົ້ນ, ເຊິ່ງກາຍມາເປັນກອງທັບປະຊາຊົນລາວປັດຈຸບັນ ແລະ ເພິ່ນກໍເປັນຜູ້ໜຶ່ງທີ່ໄດ້ນຳພາໃນການເຄື່ອນໄຫວຕໍ່ສູ້ກູ້ຊາດຕະຫຼອດໄລຍະຜ່ານມາ. ສະນັ້ນ ຢູ່ໃນຜົນງານທັງໝົດຂອງການເຄື່ອນໄຫວຂອງກອງທັບ ມັນຈະໄດ້ຕິດພັນອັນສະໜິດແໜ້ນ ແລະ ຂາດປະບໍ່ໄດ້ກັບປະທານໄກສອນ ພົມວິຫານ. ເພາະ ະວ່າເພິ່ນເປັນວີລະບຸລຸດ ເປັນຜູ້ນຳພາທີ່ປະເທດຊາດພວກເຮົາໄດ້ຍຶດຖືວ່າເປັນວີລະບຸລຸດ ແລະ ເປັນຜູ້ນຳທີ່ຍິ່ງໃຫຍ່ຢູ່ໃນດວງໃຈຂອງພວກເຮົາຕະຫຼອດໄປ. ໃນໂອກາດເປີດນຳໃຊ້ຫໍພິພິທະພັນປະຫວັດສາດກອງທັບປະຊາຊົນລາວຢ່າງເປັນທາງການ, ເປັນການຍົກໃຫ້ເຫັນເຖິງຄວາມສຳຄັນຂອງຫໍພິພິທະພັນແຫ່ງນີ້ ທີ່ໄດ້ຮວບຮວມເອົາການເຄື່ອນໄຫວຂອງກອງທັບປະຊາຊົນລາວ, ກໍຄືປະຊາຊົນລາວໃນຂະບວນການຕໍ່ສູ້ກູ້ຊາດທີ່ລະຫົດອົດທົນ ແລະ ດຸເດືອດຂຽວຂາດ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ເພື່ອໃຫ້ຄົນລຸ້ນຫຼັງໄດ້ຮຽນຮູ້ ແລະ ສືບທອດວີລະກຳອັນລ້ຳເລີດຂອງບັນດາການນຳຮຸ່ນທຳອິດທີ່ໄດ້ເສຍສະຫຼະເລືອດເນື້ອເພື່ອປະເທດຊາດ. ທ່ານຜູ້ຊົມທີ່ເຄົາລົບ, ການກ້າວສູ່ເສັ້ນທາງສັງຄົມນິຍົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນໜຶ່ງໃນໂຄງການຄົ້ນຄວ້າແນວຄິດຂອງປະທານໄກສອນ ພົມວິຫານ ເພື່ອນຳເອົາແນວຄວາມຄິດທິດສະດີຂອງເພິ່ນມາໝູນໃຊ້ເຂົ້າໃນການພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາ ແລະ ຄວາມທຸກຍາກ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. ແນວຄິດໄກສອນ ພົມວິຫານ ກ່ຽວກັບເສັ້ນທາງແຫ່ງການກ້າວຂຶ້ນສັງຄົມນິຍົມ ໄດ້ຢືນຢັນໃຫ້ເຫັນເຖິງຄຸນລັກສະນະທາດແທ້, ຈຸດໝາຍ ແລະ ບາດກ້າວເດີນຂອງການປະຕິບັດສັງຄົມນິຍົມຢູ່ປະເທດເຮົາ. ປະທານໄກສອນ ພົມວິຫານ ໄດ້ເນັ້ນໜັກວ່າ ການກ້າວຂຶ້ນສັງຄົມນິຍົມໂດຍກົງ, ໂດຍບໍ່ຜ່ານໄລຍະການຂະຫຍາຍຕົວຂອງທຶນນິຍົມ ເປັນບັນຫາທີ່ຂຶ້ນກັບກົດເກນຂະຫຍາຍຕົວຂອງການປະຕິວັດປະເທດເຮົາ. ມັນສອດຄ່ອງກັບກົດເກນ ແລະ ທິດຂະຫຍາຍທີ່ຕ້ອງເປັນໄປຂອງຍຸກສະໄໝປັດຈຸບັນຄື ເອກະລາດແຫ່ງຊາດ ຕິດພັນກັບສັງຄົມນິຍົມ ແລະ ເພິ່ນຍັງໄດ້ຢືນຢັນຕື່ມວ່າ ການກ້າວຂຶ້ນສັງຄົມນິຍົມແມ່ນເສັ້ນທາງທີ່ສັ້ນກວ່າໝູ່ ແລະ ໄວກວ່າໝູ່ ເພື່ອນຳເອົາປະເທດຊາດຫຼຸດພົ້ນອອກຈາກສະພາບທຸກຍາກລ້າຫຼັງ, ກ້າວຂຶ້ນກໍ່ສ້າງປະເທດເຮົາໃຫ້ເປັນປະເທດຮັ່ງມີເຂັ້ມແຂງ, ເຮັດໃຫ້ຄວາມມຸ່ງມາດປາດຖະໜາທີ່ມີມາແຕ່ໃດໆຂອງປະຊາຊົນບັນດາຊົນຊາດເຮົາປາກົດເປັນຈິງ. ດ້ວຍເຫດນັ້ນ, ແນວຄິດໄກສອນ ພົມວິຫານ ກ່ຽວກັບເສັ້ນທາງແຫ່ງການກ້າວຂຶ້ນສັງຄົມນິຍົມຢູ່ປະເທດເຮົາ ຈຶ່ງແມ່ນລະບົບແນວຄິດທິດສະດີທີ່ຊີ້ນຳໃນການກຳນົດທິດທາງກ້າວຂຶ້ນສັງຄົມນິຍົມຂອງພັກເຮົາໃນໄລຍະໃໝ່, ແມ່ນໝາກຜົນຂອງການຄົ້ນຄວ້າ ແລະ ໝູນໃຊ້ຢ່າງປະດິດສ້າງທິດສະດີສັງຄົມນິຍົມວິທະຍາສາດຂອງລັດທິມາກເລນິນ ເຂົ້າໃນເງື່ອນໄຂໃໝ່ ແລະ ສະພາບການໃໝ່ຂອງການສ້າງສັງຄົມນິຍົມ, ເຊິ່ງສອດຄ່ອງກັບຄວາມເປັນຈິງຂອງການກ້າວຂຶ້ນສູ່ສັງຄົມນິຍົມຢູ່ປະເທດເຮົາ, ທັງເປັນການສ້າງເງື່ອນໄຂໃຫ້ປະຊາຊົນໄດ້ຮັບການພັດທະນາຢ່າງຮອບດ້ານ ບົນພື້ນຖານການນຳໃຊ້ບັນດາຫຼັກເກນ, ກົດເກນເສດຖະກິດສັງຄົມ ແລະ ຫັນບັນດາຫຼັກເກນ, ກົດເກນດັ່ງກ່າວໃຫ້ກາຍເປັນຍຸດທະສາດແຜນພັດທະນາເສດຖະກິດສັງຄົມ ເພື່ອແນໃສ່ຂຸດຄົ້ນນຳໃຊ້ຄວາມອາດສາມາດບົ່ມຊ້ອນ ແລະ ດຳເນີນໄປແຕ່ລະບາດກ້າວຢ່າງມີປະສິດທິຜົນ. ປັດຈຸບັນ, ພາລະກິດປະຕິບັດຂອງປະຊາຊົນລາວກຳລັງກ້າວເຂົ້າສູ່ໄລຍະການຂະຫຍາຍຕົວໃໝ່, ໄລຍະແຫ່ງການສ້າງບັນດາປະຖົມປັດໄຈກ້າວຂຶ້ນສັງຄົມນິຍົມເທື່ອລະກ້າວ, ກໍຄືໄລຍະແຫ່ງການບູລະນະລະບອບປະຊາທິປະໄຕປະຊາຊົນ ໃນເງື່ອນໄຂທີ່ສະພາບການຂອງໂລກ ແລະ ພາກພື້ນພວມຜັນແປໄປຢ່າງສັບສົນທີ່ສຸດ, ທີ່ມີທັງກາລະໂອກາດ ແລະ ສິ່ງທ້າທາຍທີ່ສະຫຼັບຊັບຊ້ອນ, ເຊິ່ງຮຽກຮ້ອງໃຫ້ພວກເຮົາໄດ້ເຮັດໜ້າທີ່ໃນການປົກປັກຮັກສາໝາກຜົນຂອງການປະຕິບັດທີ່ປະຊາຊົນລາວຍາດມາໄດ້, ຕິດພັນຢ່າງແໜ້ນແຟ້ນກັບພາລະກິດສ້າງສາພັດທະນາປະເທດຊາດ. ຕໍ່ໜ້າສະພາບການດັ່ງກ່າວນັ້ນ, ຮຽກຮ້ອງໃຫ້ທຸກຄົນຕ້ອງສືບຕໍ່ຄົ້ນຄວ້າ, ໝູນໃຊ້ແນວຄິດໄກສອນ ພົມວິຫານ ຢ່າງປະດິດສ້າງ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ແລະ ກ້າວໜ້າຢ່າງບໍ່ຢຸດຢັ້ງ. ປະທານໄກສອນ ພົມວິຫານ ແມ່ນນັກຄອມມູນິດ, ນັກຮັກຊາດທີ່ຍິ່ງໃຫຍ່. ທ່ານໄດ້ຄົ້ນຄວ້າ, ໝູນໃຊ້ ແລະ ສືບທອດເສີມຂະຫຍາຍທິດສະດີມາກເລນິນ, ເວົ້າລວມ, ເວົ້າສະເພາະທິດສະດີສັງຄົມນິຍົມວິທະຍາສາດຢ່າງປະດິດສ້າງ ເຂົ້າໃນເງື່ອນໄຂ ແລະ ສະພາບແວດລ້ອມຂອງປະເທດ. ທ່ານກ່າວວ່າ, ຕາມກົດເກນຂະຫຍາຍຕົວຂອງສັງຄົມນິຍົມມະນຸດ, ທຸກໆການປະຕິບັດທີ່ແທ້ຈິງຕ້ອງກ້າວຂຶ້ນສັງຄົມນິຍົມ. ອັນນັ້ນເປັນຄວາມຫວັງ, ຄວາມມຸ່ງມາດປາດຖະໜາອັນແຮງກ້າທີ່ສຸດຂອງປະຊາຊົນຜູ້ອອກແຮງງານໃນທົ່ວໂລກ, ເວົ້າລວມ, ເວົ້າສະເພາະແມ່ນປະຊາຊົນລາວບັນດາເຜົ່າທຸກຊັ້ນຄົນ. ແຕ່ດ້ວຍເງື່ອນໄຂຈຸດພິເສດຂອງລາວ, ພັກປະຊາຊົນປະຕິວັດລາວໄດ້ວາງຈຸດໝາຍຄື ຕໍ່ສູ້ເພື່ອສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ພັດທະນາຖາວອນ. ແຕ່ບໍ່ໝາຍຄວາມວ່າການຕໍ່ສູ້ປະຕິວັດຈະຢຸດຢູ່ບ່ອນນັ້ນ, ມັນຕ້ອງກ້າວຂຶ້ນສັງຄົມນິຍົມ. ມີແຕ່ກ້າວຂຶ້ນສັງຄົມນິຍົມເທົ່ານັ້ນ ຈຶ່ງສາມາດລົບລ້າງທຸກຮູບການກົດຂີ່ຂູດຮີດໄດ້ຢ່າງສິ້ນເຊີງ, ລົບລ້າງທຸກໆກົກເຫງົ້າແຫ່ງຄວາມບໍ່ຍຸຕິທຳ, ຄວາມບໍ່ສະເໝີພາບ ແລະ ມີແຕ່ກ້າວຂຶ້ນສັງຄົມນິຍົມເທົ່ານັ້ນ ພວກເຮົາຈຶ່ງຈະສາມາດກໍ່ສ້າງພື້ນຖານວັດຖຸໃຫ້ແກ່ການສ້າງຊີວິດໃໝ່ທີ່ຈົບງາມ. ແນວຄິດໄກສອນ ພົມວິຫານ ກ່ຽວກັບເສັ້ນທາງແຫ່ງການກ້າວຂຶ້ນສັງຄົມນິຍົມຢູ່ປະເທດເຮົາ ເປັນເນື້ອໃນສຳຄັນ, ເປັນພາກສ່ວນປະກອບໃນລະບົບແນວຄິດຂອງທ່ານ, ກາຍເປັນພື້ນຖານທິດສະດີອັນສຳຄັນຂອງພັກເຮົາ ເພື່ອສືບຕໍ່ຄົ້ນຄວ້າ ແລະ ໝູນໃຊ້ຢ່າງປະດິດສ້າງເຂົ້າໃນສະພາບແວດລ້ອມຕົວຈິງຂອງປະເທດເຮົາໃນປັດຈຸບັນ. ອາຊີໂປຕາສສາກົນ ບຸກເບີກປຸຍອາຊີໂປຕາສ ໃນເວທີສົນທະນາການຮ່ວມມືລາວ-ຈີນ ພາຍໃຕ້ຫົວຂໍ້ ໜຶ່ງແລວ ໜຶ່ງເສັ້ນທາງ ຄັ້ງທີ 2. ໃນກອງປະຊຸມເວທີສົນທະນາ, ທ່ານ ອາຍ ຢົງຈຸນ ຮອງອຳນວຍການໃຫຍ່ຂອງບໍລິສັດ ຊີໂນ ອາກຣີ ໂປຕາສ ຈຳກັດ ທີ່ຂຶ້ນກັບອາຊີໂປຕາສສາກົນ ກ່າວວ່າ, ໃນນາມເປັນໂຄງການຝຸ່ນໂປຕາສທີ່ມີການຂະຫຍາຍກຳລັງການຜະລິດໄວທີ່ສຸດໃນໂລກ, ອາຊີໂປຕາສສາກົນ ໄດ້ເປັນຜູ້ບຸກເບີກຂົງເຂດເກືອໂປຕາສທີ່ກຳລັງເຕີບໃຫຍ່ໃນໂລກ, ຈົນໄດ້ກາຍເປັນບໍລິສັດທຳອິດໃນປະເທດລາວທີ່ປະສົບຄວາມສຳເລັດໃນການຜະລິດຝຸ່ນໂປຕາສແບບອຸດສາຫະກຳ. 3 ປີຜ່ານມາ, ອາຊີໂປຕາສສາກົນຂະຫຍາຍຕົວຢ່າງວ່ອງໄວ. ຄວາມໄວຂອງອາຊີໂປຕາສສາກົນ ແຕ່ລະປີຈະມີກຳລັງການຜະລິດເພີ່ມຂຶ້ນ 1 ລ້ານໂຕນ, ໄດ້ສ້າງຕຳນານໃນປະຫວັດສາດການພັດທະນາອຸດສາຫະກຳເກືອໂປຕາສໃນໂລກ ແລະ ຖືກຂຽນເປັນມະຫັດສະຈັນຂອງປະເທດລາວ. ໂດຍຖອດຖອນບົດຮຽນການພັດທະນາອຸດສາຫະກຳທີ່ສຸກງອມຂອງຈີນ ໃນເດືອນມີນາ 2023, ອາຊີໂປຕາສສາກົນ ແລະ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈໂຄງການນິຄົມອຸດສາຫະກຳອັດສະລິຍະອາຊີໂປຕາສສາກົນ, ເຊິ່ງໄດ້ເປີດເສັ້ນທາງການພັດທະນາຢ່າງປະສົມປະສານລະຫວ່າງໂປຕາສ ແລະ ອະໂປຕາສ. ນິຄົມອຸດສາຫະກຳໄດ້ຖືກການນຳໃຊ້ຊັບພະຍາກອນ ແລະ ຕໍ່ຂະຫຍາຍການໃຊ້ຊັບພະຍາກອນຢ່າງມີປະສິດທິພາບເປັນຕົວນຳພາ. ຜ່ານການດຶງດູດການລົງທຶນ, ສ້າງກຸ່ມອຸດສາຫະກຳທັນສະໄໝທີ່ປຸງແຕ່ງຜະລິດຕະພັນທີ່ມີມູນລະຄ່າເພີ່ມສູງ ແລະ ຫຼາກຫຼາຍ. ພາຍໃຕ້ສະພາບການຍົກຍ້າຍຕ່ອງໂສ້ອຸດສາຫະກຳໂລກ ແລະ ຕ່ອງໂສ້ການສະໜອງມາຢູ່ອາຊີຕາເວັນອອກສຽງໃຕ້. ສະນັ້ນ, ຊັບພະຍາກອນ, ຕົ້ນທຶນ ແລະ ຂໍ້ໄດ້ປຽບດ້ານນະໂຍບາຍທີ່ເປັນເອກະລັກຂອງນິຄົມອຸດສາຫະກຳ ຈຶ່ງເປັນທ່າແຮງດຶງດູດການລົງທຶນທີ່ເຂັ້ມແຂງຢູ່ເມືອງໂຂງ ແຂວງຈຳປາສັກ. ອາຊີໂປຕາສສາກົນ ໄດ້ນຳທີມງານທີ່ຜະລິດແນວພັນຊັ້ນນຳຂອງຈີນ ແລະ ວິສາຫະກິດປຸງແຕ່ງອາຫານ ເຂົ້າມາຮ່ວມລົງທຶນ ແລະ ຮ່ວມມືໃນການກໍ່ສ້າງໂຄງການສາທິດປູກເຂົ້າສາມລະດູແຫ່ງທຳອິດຢູ່ລາວ. ໄດ້ສ້າງຮູບແບບການປູກເຂົ້າໂດຍນຳໃຊ້ເຄື່ອງກົນຈັກ, ການປູກຝັງແບບທັນສະໄໝທີ່ແທດເໝາະກັບສະພາບຢູ່ລາວ, ໂດຍປ່ຽນຈາກການປູກເຂົ້າລະດູດຽວມາປູກເຂົ້າສາມລະດູ, ເຊິ່ງເປັນແຮງຊ່ວຍໃຫ້ລາວບັນລຸການສະໜອງສະບຽງອາຫານໄດ້ເພີ່ມຂຶ້ນແບບກ້າວກະໂດດ. ໃນຖານະທີ່ເປັນວິສາຫະກິດຈີນທີ່ລົງທຶນໃນລາວ, ອາຊີໂປຕາສສາກົນ ໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະຊາຊົນລາວ ແລະ ຍຶດໝັ້ນນຳເອົາໝາກຜົນຂອງການພັດທະນາວິສາຫະກິດມາຄືນສູ່ສັງຄົມລາວ, ໂດຍຜ່ານການຈັດຕັ້ງກອງທຶນການສຶກສາ, ກອງທຶນອຸດໜູນຊ່ວຍເຫຼືອວຽກງານປ້ອງກັນຄວາມສະຫງົບ, ການກໍ່ສ້າງໂຮງຮຽນປະຖົມແຫ່ງຄວາມຫວັງ, ການຊ່ວຍເຫຼືອສ້າງເສັ້ນທາງ ແລະ ຂົວ ແລະ ການເຄື່ອນໄຫວວຽກງານສັງຄົມອື່ນໆ. ອາຊີໂປຕາສສາກົນ ສະໜັບສະໜູນການພັດທະນາວຽກງານການສຶກສາ, ການປ້ອງກັນຄວາມສະຫງົບ, ວັດທະນະທຳ ແລະ ອື່ນໆຂອງລາວ, ພ້ອມທັງໄດ້ຮັບການຍ້ອງຍໍຊົມເຊີຍ ແລະ ຮັບຮູ້ຈາກລັດຖະບານ ແລະ ປະຊາຊົນລາວ ແລະ ຖືກຂະໜານນາມວ່າແມ່ນໂຄງການເຊື່ອມໂຍງຈິດໃຈປະຊາຊົນ ພາຍໃຕ້ຂໍ້ລິເລີ່ມ ໜຶ່ງແລວ ໜຶ່ງເສັ້ນທາງ. ໃນວັນທີ 7 ທັນວາ, ກອງປະຊຸມເວທີສົນທະນາການຮ່ວມມືລາວ-ຈີນ ພາຍໃຕ້ຫົວຂໍ້ ໜຶ່ງແລວ ໜຶ່ງເສັ້ນທາງ ຄັ້ງທີ 2 ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ ວັນທີ 7 ທັນວາ 2023 ເພື່ອການຮ່ວມມືກໍ່ສ້າງໜຶ່ງແລວໜຶ່ງເສັ້ນທາງ, ຈາກແນວຄວາມຄິດສູ່ການປະຕິບັດ ແລະ ຈາກວິໄສທັດສູ່ຄວາມເປັນຈິງ. ພາຍໃຕ້ການຊີ້ນຳນຳພາຂອງການນຳແຂວງຫຼວງພະບາງ, ໂດຍຖືເອົາວຽກງານການທ່ອງທ່ຽວເປັນບຸລິມະສິດນັ້ນ, ເຊິ່ງຍາມໃດກໍໄດ້ຖືເອົາການທ່ອງທ່ຽວ ກໍຄືການພັດທະນາການທ່ອງທ່ຽວ ຕິດພັນກັບການປົກປັກຮັກສາມໍລະດົກໂລກ ເປັນວຽກງານບຸລິມະສິດ. ນະຄອນຫຼວງພະບາງແມ່ນເມືອງມໍລະດົກໂລກ ແລະ ເມືອງທ່ອງທ່ຽວທີ່ມີຊື່ສຽງຂອງໂລກ. ພັກ, ລັດຖະບານລາວ, ເວົ້າລວມ, ເວົ້າສະເພາະຄະນະພັກ, ອົງການປົກຄອງທ້ອງຖິ່ນ, ຍາມໃດກໍຖືການພັດທະນາການທ່ອງທ່ຽວ ຕິດພັນກັບການປົກປັກຮັກສາມໍລະດົກໂລກ ເປັນວຽກບຸລິມະສິດຂອງການນຳພາ, ຊີ້ນຳການພັດທະນາເສດຖະກິດສັງຄົມຕະຫຼອດມາ, ເຊິ່ງໄດ້ເຮັດໃຫ້ມໍລະດົກໂລກໄດ້ຮັບການປົກປັກຮັກສາເປັນຢ່າງດີ, ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວນະຄອນຫຼວງພະບາງນັບມື້ນັບຫຼາຍຂຶ້ນ, ສ້າງລາຍຮັບເຂົ້າງົບປະມານຂອງລັດ ກໍຄືສ້າງອາຊີບ, ສ້າງລາຍຮັບໃຫ້ປະຊາຊົນຊາວນະຄອນຫຼວງພະບາງເພີ່ມຂຶ້ນ. ທ່ານ ວຽງທອງ ຫັດສະຈັນ ເຈົ້ານະຄອນຫຼວງພະບາງ ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ປັດຈຸບັນນະຄອນຫຼວງພະບາງມີແຫຼ່ງທ່ອງທ່ຽວ 51 ແຫ່ງ, ໃນນັ້ນແຫຼ່ງທ່ອງທ່ຽວທາງທຳມະຊາດ 13 ແຫ່ງ, ວັດທະນະທຳ 31 ແຫ່ງ ແລະ ປະຫວັດສາດເຈັດແຫ່ງ. ໃນນີ້ແຫຼ່ງທ່ອງທ່ຽວທີ່ພົ້ນເດັ່ນທີ່ສຸດ ມີວັດຊຽງທອງ, ຈອມພູສີ, ຊົມວິວຕົວເມືອງ, ຫໍພິພິທະພັນພະລາຊະວັງ, ນ້ຳຕົກຕາດກວາງຊີ, ຖ້ຳຕິ່ງ ແລະ ອື່ນໆ. ໃນໂອກາດນີ້ ຂ້າພະເຈົ້າຂໍຍົກບາງຈຸດພົ້ນເດັ່ນໃນການຊີ້ນຳນຳພາໃນການທ່ອງທ່ຽວນີ້ ໃນໄລຍະທີ່ຜ່ານມາຄືດັ່ງນີ້ເນາະ. ຖືວ່າອັນທີໜຶ່ງນີ້ ພວກເຮົາກໍໄດ້ສ້າງເປັນນິຕິກຳເນາະ, ສ້າງເປັນນິຕິກຳຕ່າງໆ ເພື່ອເປັນບ່ອນອີງ, ເປັນເຄື່ອງມືໃຫ້ແກ່ການຄຸ້ມຄອງນັກທ່ອງທ່ຽວ ແລະ ການຊຸກຍູ້ໃນການພັດທະນາການທ່ອງທ່ຽວ ເປັນຕົ້ນແມ່ນກົດລະບຽບໃນການຄຸ້ມຄອງຄວາມເປັນລະບຽບຮຽບຮ້ອຍຕົວເມືອງ, ລະບຽບການຄຸ້ມຄອງໃນການໃສ່ບາດ, ລະບຽບການຄຸ້ມຄອງໃນການບາຊີ, ລະບຽບການຄຸ້ມຄອງການບໍລິການທຸລະກິດ, ຮ້ານອາຫານ, ຮ້ານກິນດື່ມ ແລະ ບັນຫາອື່ນໆ. ອັນທີສອງນີ້ ພວກເຮົາກໍໄດ້ມີການສ້າງ ແລະ ປັບປຸງທາງດ້ານກົງຈັກການຈັດຕັ້ງລັດ, ມີສະມາຄົມຄຸ້ມຄອງບັນດາກິດຈະການທ່ອງທ່ຽວ ເຊັ່ນ ສະມາຄົມໂຮງແຮມ, ບ້ານພັກ, ຮ້ານອາຫານ, ສະມາຄົມເຮືອທ່ອງທ່ຽວ, ສະມາຄົມລົດທ່ອງທ່ຽວ ແລະ ສະມາຄົມອື່ນໆ, ມີການຈັດການຝຶກອົບຮົມຍົກລະດັບຄວາມສາມາດຂອງບຸກຄະລາກອນຢ່າງເປັນປົກກະຕິ ໃຫ້ນັບມື້ນັບເຂັ້ມແຂງ ແລະ ມີຄຸນນະພາບ. ເມື່ອກ່ອນ, ສຳລັບນັກທ່ອງທ່ຽວທີ່ເຂົ້າມາທ່ຽວຫຼວງພະບາງ ແມ່ນເດີນທາງດ້ວຍລົດ ແລະ ເຮືອບິນເປັນຕົ້ນຕໍ, ເຊິ່ງມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ຫຼັງຈາກທີ່ເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ, ເຫັນວ່າມີຄວາມສະດວກຫຼາຍຂຶ້ນເປັນພິເສດ, ເນື່ອງຈາກມີຄວາມສະດວກກວ່າ, ປະຢັດ ແລະ ໄວກວ່າ. ຕັ້ງແຕ່ເປີດປະເທດຫຼັງໂຄວິດ ແລະ ເປີດເສັ້ນທາງລົດໄຟ, ເຫັນວ່າມີນັກທ່ອງທ່ຽວນັບມື້ນັບເພີ່ມຂຶ້ນຢ່າງຕໍ່ເນື່ອງ, ເປັນຕົ້ນແມ່ນນັກທ່ອງທ່ຽວຕ່າງປະເທດ. ມາຮອດເດືອນພະຈິກປີນີ້, ສາມາດດຶງດູດນັກທ່ອງທ່ຽວ 933,000 ກວ່າເທື່ອຄົນ. ໃນນີ້ມີນັກທ່ອງທ່ຽວພາຍໃນ 230,000 ກວ່າເທື່ອຄົນ ແລະ ນັກທ່ອງທ່ຽວສາກົນ 720,000 ກວ່າເທື່ອຄົນ. ອີກເທື່ອໜຶ່ງ ປີນີ້ກະເປັນປີ ລັດຖະບານລາວພວກເຮົາກໍໄດ້ເປີດເປັນປີທ່ອງທ່ຽວ. ສະນັ້ນກະຕາງໜ້າໃຫ້ແກ່ຄະນະພັກ, ອົງການປົກຄອງນະຄອນຫຼວງພະບາງ ກໍຄືພໍ່ແມ່ພີ່ນ້ອງຊາວຫຼວງພະບາງ ກະຂໍຮຽກຮ້ອງເຊີນຊວນມາຍັງບັນດາພໍ່ແມ່ພີ່ນ້ອງທັງພາຍໃນປະເທດ ແລະກະທັງຕ່າງປະເທດເນາະ ສາກົນຕ່າງໆເນາະ ມີໂອກາດກະໃຫ້ມາຢ້ຽມຢາມ ແລະ ມາທ່ອງທ່ຽວຢູ່ເມືອງຫຼວງພະບາງຂອງພວກເຮົາເນາະ ເຊິ່ງເປັນເມືອງມໍລະດົກໂລກ ແລະກະເປັນເມືອງທີ່ມີ ຄວາມສວຍງາມຫັ້ນແຫຼະ ຄັນເວົ້າແທ້ເນາະ. ຫຼາຍຄົນກໍວ່າ ກໍມີຄວາມຍົກຍ້ອງຢູ່ວ່າຢູ່ຫຼວງພະບາງກໍຄື ສປປ ລາວເຮົາເນາະ. ພວກເຮົາກໍຍິນດີຕ້ອນຮັບບັນດາທ່ານ ພໍ່ແມ່ພີ່ນ້ອງເນາະ ທີ່ຈະເດີນທາງເຂົ້າມາຢ້ຽມຢາມຢູ່ທີ່ນະຄອນຫຼວງວຽງຈັນ ກໍຄືຢູ່ນະຄອນຫຼວງພະບາງຂອງພວກເຮົາເນາະ. ສະນັ້ນອັນນີ້ກໍຂໍສະແດງຄວາມຂອບອົກຂອບໃຈເປັນຢ່າງສູງ. ຂໍຂອບໃຈ. ນອກຈາກນີ້, ນະຄອນຫຼວງພະບາງຍັງເອົາໃຈໃສ່ສົ່ງເສີມການພັດທະນາຄວາມຫຼາກຫຼາຍຂອງກິດຈະກຳການທ່ອງທ່ຽວ ເຊັ່ນ ການພັດທະນາທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ ໄປພ້ອມກັບການພັດທະນາລະບົບຄຸ້ມຄອງສິ່ງອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ເຊັ່ນ ບ້ານພັກ, ໂຮງແຮມ, ຮ້ານອາຫານຕ່າງໆ ຫັນໄປສູ່ຄຸນນະພາບມາດຕະຖານສາກົນເທື່ອລະກ້າວ ແລະ ເປັນເຈົ້າການໃນການປົກປັກຮັກສາມໍລະດົກຂອງຊາວຫຼວງພະບາງ, ໂດຍສະເພາະສືບສານຈັດງານບຸນກຸດສົງການປີໃໝ່ລາວ ປະກອບມີຫຼາຍກິດຈະກຳໃນງານບຸນດັ່ງກ່າວທີ່ເປັນເອກະລັກຂອງຊາວຫຼວງພະບາງ. ເຖິງຈະມີຂໍ້ຈຳກັດໃນການສ້າງຕັ້ງຕຶກອາຄານຕ່າງໆກໍຕາມ, ແຕ່ການນຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງກໍໄດ້ແບ່ງອອກເປັນສອງເຂດຄື ເຂດປົກປັກຮັກສາມໍລະດົກໂລກ ແລະ ເຂດປ້ອງກັນມໍລະດົກໂລກ ໃຫ້ສົມກັບຄຳເວົ້າທີ່ວ່າ ມົນສະເໜ່ຂອງເມືອງມໍລະດົກໂລກຫຼວງພະບາງ ແມ່ນວິທີການດຳລົງຊີວິດຂອງຊາວຫຼວງພະບາງ, ເຮືອນຊານບ້ານຊ່ອງທີ່ເກົ່າແກ່, ການນຸ່ງຖືທີ່ເປັນເອກະລັກສະເພາະມາແຕ່ບູຮານນະການ ແລະ ການເວົ້າຈາສຳນຽງຍິ້ມແຍ້ມແຈ່ມໃສ. ຊາວພຸດລາວ ແລະ ໄທ ຮ່ວມກັນຈັດງານບຸນກະຖິນບູຮານທີ່ວັດລ່ອງຄູນ ສີຄູນາລາມ ບ້ານຊຽງແມນ ເມືອງຈອມເພັດ ແຂວງຫຼວງພະບາງ. ບຸນກະຖິນສາມັກຄີປະຈຳປີ 2023 ຢູ່ວັດລ່ອງຄູນ ສີຄູນາລາມ ບ້ານຊຽງແມນ ເມືອງຈອມເພັດ ແຂວງຫຼວງພະບາງ ມີເຈົ້າສັດທາເຄົ້າໃຫຍ່ ທ່ານນາງ ບົວພັນ ດວງເດືອນ ເຈົ້າຂອງຮ້ານຢາໃນຕົວເມືອງຫຼວງພະບາງ ແລະ ມີເຈົ້າສັດທາຈາກປະເທດໄທ ໃນນາມບໍລິສັດຫຼວງພະບາງພາວເວີຈຳກັດ ເປັນເຈົ້າພາບຮ່ວມ ເພື່ອບູລະນະປະຕິສັງຂອນສິມສາລາປະຕິບັດທຳວັດລ່ອງຄູນ ແລະ ເປັນໂອກາດທີ່ພຸດທະສາສະນິກະຊົນລາວ, ໄທ ໄດ້ເປັນສ່ວນໜຶ່ງໃນການບູລະນະວັດມໍລະດົກໂລກ ໃຫ້ຄົງຢູ່ຢ່າງສວຍງາມເປັນໄປຕາມແບບມາດຕະຖານຂອງອົງການຢູເນສໂກ, ທັງເປັນການສືບທອດພະພຸດທະສາສະໜາຜ່ານພິທີກະຖິນບູຮານ, ທັງເປັນການສະໜັບສະໜູນການອະນຸລັກວັດທະນະທຳປະເພນີພາຍໃນເມືອງຫຼວງພະບາງໃຫ້ຄົງຢູ່. ສາທຸ ສົມບັດ ສຳປັນໂນ ເຈົ້າອະທິການວັດລ່ອງຄູນ ສີຄູນາລາມ ກ່າວວ່າ ວັດແຫ່ງນີ້ເປັນພຸດທະບູຮານສະຖານ ແລະ ເປັນໜຶ່ງໃນວັດມໍລະດົກໂລກ, ມີຄວາມຜູກພັນກັບປະຫວັດສາດລາວມາຍາວນານ, ໂດຍຄະນະສົງພ້ອມດ້ວຍຍາດໂຍມມີຄວາມມຸ່ງໝັ້ນຕັ້ງໃຈທີ່ຈະພັດທະນາໃຫ້ເປັນພຸດທະບູຮານສະຖານທີ່ສວຍງາມ. ແລ້ວຈະຕຸປັດໄຈທັງຫຼາຍທີ່ຍາດໂຍມໄດ້ປັດຕະອະນຸໂມທະນາມາບູລະນະວັດນີ້ກໍມີ ໜຶ່ງ ຈະສືບຕໍ່ສ້າງກຳແພງອ້ອມວັດ, ສອງ ສ້າງຂົວຍາວປະມານ 20 ແມັດ ເພື່ອໃຫ້ລົດເວັ້ນອອກຈາກວັດ, ອັນທີສາມ ປັບປຸງເດີ່ນວັດ, ປູເດີ່ນວັດດ້ວຍຫຍ້າ, ປູທາງຍ່າງ, ປະດັບຕົ້ນໄມ້, ປູກຕົ້ນໄມ້ເພີ່ມເຕີມ. ອັນທີຫ້າ ຊື້ທີ່ດິນ, ຊື້ດິນ ຈະສ້າງສາລາປະຕິບັດທຳ, ຝຶກຫັດປະຕິບັດທຳ, ແລ້ວກະສ້າງກຸຕິຜູ້ມາປະຕິບັດທຳ, ສ້າງຫ້ອງອາຫານຢູ່ທາງຫຼັງວັດນີ້ຈະຊື້ຕໍ່ ແລ້ວກະສ້ອມແປງນ້ຳສ້າງເກົ່າທີ່ສາທຸໃຫຍ່ສົມເດັດເຄີຍໃຊ້, ແລ້ວກະປັບປຸງໜອງ, ແລ້ວກະສ້າງປະຕູໂຂງໃສ່ທາງໜ້າວັດນີ້, ຖ້າເປັນໄປໄດ້, ອັນນີ້ກໍຈະຕ້ອງໄປຂໍອະນຸຍາດນຳກົມການມໍລະດົກໂລກກ່ອນ. ງານກະຖິນສາມັກຄີວັດລ່ອງຄູນໃນປີນີ້, ບໍລິສັດຫຼວງພະບາງພາວເວີຈຳກັດ ໄດ້ມີສ່ວນຮ່ວມເປັນເຈົ້າສັດທາງານກະຖິນບູຮານ ເພື່ອສືບທອດວັດທະນະທຳປະເພນີຂອງພຸດທະສາສະນິກະຊົນຊາວຫຼວງພະບາງ, ຮ່ວມບູລະນະປະຕິສັງຂອນວັດລ່ອງຄູນ, ວັດມໍລະດົກໂລກ ແລະ ມີປະຫວັດສາດຢ່າງຍາວນານ. ສຳລັບວັນນີ້ນະຄະ ກໍໄດ້ຮັບມອບໝາຍນະຄະ ໃຫ້ມາດູແລໃນສ່ວນຂອງໂຮງທານນະຄະ ແລ້ວກໍອຳນວຍຄວາມສະດວກໃຫ້ກັບງານໃນວັນນີ້ນະຄະ ກໍອັນດັບແລກກໍຮູ້ສຶກປະທັບໃຈເນາະ ເພາະວ່າເປັນຄັ້ງແລກຂອງທາງຂອງຫຼວງພະບາງພາວເວີດ້ວຍເນາະ ທີ່ໄດ້ມາ ແລ້ວລວມໄປເຖິງທາງຕົວເຮົາເອງດ້ວຍທີ່ໄດ້ມາ ຫຼັງຈາກທີ່ທຳງານທີ່ລາວມາກໍຫຼາຍປີເນາະ ປີນີ້ກໍເປັນປີແລກທີ່ເຮົາໄດ້ມາຮ່ວມກິດຈະກຳວັນທອດກະຖິນທີ່ວັດລ່ອງຄູນ ຄ່ະ ກໍປະທັບໃຈໃນສ່ວນຂອງທັງພິທີຕ່າງໆນະຄະ ທີ່ເກີດຂຶ້ນໃນວັນນີ້ ກໍຍັງອີງຕາມວັດທະນະທຳຂອງລາວໂບລານເນາະ ລວມໄປເຖິງທັງພິທີຕ່າງໆ ແລ້ວກໍຊຸດການແຕ່ງກາຍນະຄະ ກໍເປັນແບບໂບລານ ກໍແປກຕາເນາະ ເພາະເຮົາໄມ່ເຄີຍເຈີເລີຍ ຢູ່ທີ່ໄທເຮົາກໍເປັນອີກແບບໜຶ່ງຄ່ະ. ທ່ານ ແສງທອງ ຫຼີຢ່າງ ຫົວໜ້າຂະແໜງມໍລະດົກໂລກ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຫຼວງພະບາງ ໄດ້ກ່າວວ່າ ວັດລ່ອງຄູນເປັນວັດທີ່ຂຶ້ນທະບຽນເປັນມໍລະດົກໂລກ, ເຊິ່ງການບູລະນະວັດຄັ້ງນີ້ກໍໄດ້ຮັບອະນຸຍາດຈາກພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງພະບາງ ຕາມຂໍ້ກຳນົດ ແລະ ກົດລະບຽບ ເພື່ອປົກປັກຮັກສາ ແລະ ຄຸ້ມຄອງມໍລະດົກໂລກໃຫ້ສອດຄ່ອງຕາມມາດຕະຖານ ແລະ ສົນທິສັນຍາຂອງຢູເນສໂກ. ວັດລ່ອງຄູນກໍຢູ່ໃນເຂດມໍລະດົກໂລກ ແລ້ວກໍໄດ້ຖືກບັນທຶກເຂົ້າຢູ່ໃນບັນຊີຂອງມໍລະດົກໂລກເຊັ່ນກັນ. ສະນັ້ນ ການບູລະນະສ້ອມແປງກໍແນ່ນອນວ່າມີຄວາມສຳຄັນທີ່ສຸດ, ເຊິ່ງການບູລະນະສ້ອມແປງແຕ່ລະຄັ້ງຫັ້ນ ເຈົ້າສັດທາກໍຕ້ອງໄດ້ເຂົ້າໄປປຶກສາຂໍຄຳເຫັນນຳວິຊາການຂອງຂະແໜງຄຸ້ມຄອງມໍລະດົກໂລກ, ໂດຍສະເພາະແມ່ນພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ເພື່ອອະທິບາຍເຖິງຮູບແບບໃນການບູລະນະ, ເພື່ອອະທິບາຍເຖິງການນຳໃຊ້ເຕັກນິກເລື່ອງວັດສະດຸຕ່າງໆ. ນັ້ນການສ້ອມແປງກໍແນ່ນອນວ່າສຳຄັນທີ່ສຸດແມ່ນຕ້ອງໄດ້ຮັກສາໃນເລື່ອງເຕັກນິກເນາະ, ອັນທີສອງມາເລື່ອງວັດສະດຸ, ອັນທີສາມມາເລື່ອງການນຳໃຊ້, ຮູບແບບການນຳໃຊ້ນີ້ຕ້ອງໃຫ້ມັນຄົງເດີມ. ວັດລ່ອງຄູນ ມີຊື່ເອີ້ນເຕັມໆວ່າ ວັດລ່ອງຄູນສີຄູນາຣາມ ສ້າງຂຶ້ນເມື່ອປີ ພ.ສ. 2334 ແລະ ໄດ້ຮັບການປະຕິສັງຂອນໃນປີ ພ.ສ. 2412 ເຊິ່ງພາບລວມການອອກແບບໂດຍທົ່ວໄປຂອງວັດລ່ອງຄູນນັ້ນ ມີຈິດຕະກຳທີ່ສວຍງາມ. ມາເບິ່ງການເພີ່ມທະວີການຮ່ວມມືໃນການຊຸກຍູ້ສົ່ງເສີມການເງິນສີຂຽວ ເພື່ອແນໃສ່ເລັ່ງລັດການປະຕິຮູບທີ່ຈຳເປັນ ເພື່ອພັດທະນາບົດແນະນຳ ແລະ ມາດຕະຖານ ເພື່ອດຶງດູດທຶນສີຂຽວທີ່ປະເທດຕ້ອງການ ແລະ ເພື່ອຊຸກຍູ້ເສດຖະກິດ, ສ້າງວຽກເຮັດງານທຳ, ພ້ອມທັງປະກອບສ່ວນຊ່ວຍສ້າງໃຫ້ໂລກສີຂຽວ ແລະ ໜ້າຢູ່ກວ່າເກົ່າ. ທ່ານຜູ້ຊົມ, ທ່ານນາງ ວັດທະນາ ດາລາລອຍ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ ຂະແໜງການເງິນມີຄວາມສາມາດບົ່ມຊ້ອນອັນສຳຄັນໃນການຫັນທຶນເຂົ້າໄປສູ່ໂຄງການສີຂຽວ ແລະ ການປະກອບສ່ວນເຂົ້າໃນຈຸດປະສົງເປົ້າໝາຍດ້ານສິ່ງແວດລ້ອມແຫ່ງຊາດ. ໂດຍທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີພາລະບົດບາດສຳຄັນໃນການຊີ້ນຳຂະແໜງການເງິນໄປສູ່ທິດທາງນີ້. ການຊ່ວຍເຫຼືອເພີ່ມຕື່ມຂອງ IFC ຈະຊ່ວຍໃຫ້ພວກເຮົາສາມາດສົ່ງເສີມສະພາບແວດລ້ອມດ້ານນະໂຍບາຍ ແລະ ລະບຽບການທີ່ເອື້ອອຳນວຍໃຫ້ບັນດາສະຖາບັນການເງິນສ້າງຜະລິດຕະພັນທາງດ້ານການເງິນສີຂຽວທີ່ເຂົ້າເຖິງໄດ້ຢ່າງກວ້າງຂວາງໃນຕະຫຼາດພາຍໃນ. ທ່ານ ໂທມັສ ເຈຄອບ ໄດ້ມີຄຳເຫັນວ່າ ໃນທົ່ວໂລກ ທະນາຄານກາງພວມຊຸກຍູ້ວາລະການເງິນສີຂຽວ ແລະ ເປັນການທີ່ດີທີ່ໄດ້ເຫັນທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະອຳນວຍຄວາມສະດວກໃຫ້ແກ່ການພັດທະນາການເງິນຍືນຍົງໃນປະເທດ ຈາກປະສົບການທົ່ວໂລກຂອງ IFC ເຊິ່ງມີຄວາມພ້ອມທີ່ຈະຊ່ວຍເຫຼືອຂະແໜງການເງິນລາວ ໃນການລະດົມທຶນພາກເອກະຊົນໄປສູ່ບັນດາໂຄງການທີ່ເປັນມິດກັບສະພາບດິນຟ້າອາກາດ ດ້ວຍການນຳໃຊ້ນະວັດຕະກຳ, ເຄື່ອງມືທາງການເງິນ, ລວມທັງພັນທະບັດສີຂຽວ. ຜົນກະທົບຂອງການປ່ຽນແປງດິນຟ້າອາກາດ ແມ່ນມີຄວາມສຳຄັນເປັນພິເສດຕໍ່ເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເນື່ອງຈາກການເພິ່ງພາອາໄສຊັບພະຍາກອນທຳມະຊາດທີ່ອ່ອນໄຫວຕໍ່ກັບສະພາບດິນຟ້າອາກາດ ເຊັ່ນ ນ້ຳ, ປ່າໄມ້ ແລະ ກະສິກຳ. ແນວໃດກໍຕາມ, ເພື່ອຫຼຸດພົ້ນຜົນກະທົບ ແລະ ບັນລຸສະຖານະພາບຄວາມເປັນກາງດ້ານຄາບອນໃນປີ 2050 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ວາງເປົ້າໝາຍໄລຍະກາງໃນການຫຼຸດຜ່ອນການປ່ອຍທາດອາຍພິດເຮືອນແກ້ວໃຫ້ໄດ້ 60 ສ່ວນຮ້ອຍໃນປີ 2030. ສະນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳເປັນຕ້ອງໄດ້ລົງທຶນເກືອບ 4.8 ຕື້ໂດລາສະຫະລັດ ເຂົ້າໃນບັນດາມາດຕະການເພື່ອຫຼຸດຜ່ອນຜົນກະທົບພາຍໃນປີ 2030. ອີງຕາມແຜນງານແຫ່ງຊາດ ຕໍ່ການປະກອບສ່ວນແກ້ໄຂບັນຫາການປ່ຽນແປງສະພາບດິນຟ້າອາກາດ, ເນື່ອງຈາກຂໍ້ຈຳກັດດ້ານງົບປະມານຂອງລັດ, ເງິນທຶນທີ່ຕ້ອງການຫຼາຍ ຄາດວ່າຈະມາຈາກພາກເອກະຊົນ. ທ່ານຜູ້ຊົມ ໄປເບິ່ງຕໍ່ທີ່ກຽມປະກາດເມືອງປາກງື່ມເປັນເມືອງພົ້ນທຸກໃນໄວໆນີ້. ທ່ານ ຄຳມູນ ຕຽງທະລາດ ເຈົ້າເມືອງປາກງື່ມ ນະຄອນຫຼວງວຽງຈັນ ແມ່ນໃຫ້ຮູ້ວ່າ ເມື່ອກ່ອນເມືອງປາກງື່ມແມ່ນຍັງເຫຼືອສອງບ້ານທີ່ຍັງທຸກຍາກ ກໍຄືບ້ານໜອງດົງ ແລະ ບ້ານຝັ່ງແດງ ຍ້ອນບໍ່ມີເສັ້ນທາງເຂົ້າເຖິງ ເຮັດໃຫ້ການສັນຈອນໄປມາແມ່ນພົບຄວາມຫຍຸ້ງຍາກຫຼາຍ. ແຕ່ມາຮອດປັດຈຸບັນ ການບຸກທະລຸເສັ້ນທາງເຂົ້າຫາທັງສອງບ້ານດັ່ງກ່າວແມ່ນໄດ້ສຳເລັດຮຽບຮ້ອຍແລ້ວ, ເຮັດໃຫ້ການສັນຈອນຈາກເມືອງຫາທັງສອງບ້ານແມ່ນມີຄວາມສະດວກສະບາຍ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນຢ່າງຕໍ່ເນື່ອງ. ຜ່ານການປະເມີນຕາມດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ເຫັນວ່າທັງສອງບ້ານໄດ້ກ່າວພົ້ນທຸກຮຽບຮ້ອຍແລ້ວ, ສ່ວນຈຳນວນຄອບຄົວທຸກຍາກພາຍໃນເມືອງ ປັດຈຸບັນແມ່ນຍັງເຫຼືອ 500 ກວ່າຄອບຄົວ, ເຊິ່ງອົງການປົກຄອງເມືອງແມ່ນຈະມອບໃຫ້ໜ່ວຍງານທີ່ກ່ຽວຂ້ອງເຄື່ອນໄຫວກວດກາຄືນວ່າສາເຫດທີ່ຍັງທຸກຍາກເກີດຈາກຫຍັງ ຫຼື ມີສາເຫດມາຈາກໃດແທ້. ຫຼັງຈາກນັ້ນແມ່ນຈະມອບໃຫ້ບັນດາຂະແໜງການທີ່ກ່ຽວຂ້ອງຂອງເມືອງ ຮ່ວມກັນຊອກຫາວິທີແກ້ໄຂຊ່ວຍປະຊາຊົນຢ່າງຖືກຕ້ອງ ເພື່ອເຮັດໃຫ້ຄອບຄົວທຸກຍາກທີ່ຍັງເຫຼືອໝົດໄປໂດຍໄວ. ທ່ານກ່າວຢ້ຳຕື່ມວ່າ ຜ່ານການປະເມີນເມື່ອບໍ່ດົນມານີ້ ເຫັນວ່າເມືອງປາກງື່ມແມ່ນພົ້ນທຸກຮຽບຮ້ອຍແລ້ວ ເນື່ອງຈາກປະຕິບັດໄດ້ຄົບທຸກເງື່ອນໄຂມາດຕະຖານຂອງເມືອງພົ້ນທຸກແລ້ວ, ເຊິ່ງອົງການປົກຄອງເມືອງແມ່ນຈະສົມທົບກັບອົງການປົກຄອງນະຄອນຫຼວງວຽງຈັນ ກະກຽມປະກາດເປັນເມືອງພົ້ນທຸກຢ່າງເປັນທາງການ, ເຊິ່ງຊ້າສຸດແມ່ນບໍ່ໃຫ້ກາຍຕົ້ນປີ 2024 ນີ້. ສຳລັບເມືອງປາກງື່ມແມ່ນມີທັງໝົດ 53 ບ້ານ, ມີ 12,000 ກວ່າຄອບຄົວ, ພົນລະເມືອງທັງໝົດ 53,000 ກວ່າຄົນ, ປະກອບດ້ວຍ 10 ຊົນເຜົ່າ ກໍຄື ຊົນເຜົ່າລາວ, ເຜົ່າມົ້ງ, ເຜົ່າອິວມຽນ, ເຜົ່າໄທເໜືອ, ເຜົ່າໄຕ, ເຜົ່າຜູ້ໄທ, ເຜົ່າຮໍ້, ເຜົ່າກຶມມຸ, ເຜົ່າລະວີ ແລະ ເຜົ່າຜູ້ນ້ອຍ. ໃນນັ້ນຊົນເຜົ່າລາວແມ່ນກວມເປັນສ່ວນໃຫຍ່. ຍິນດີກັບພໍ່ແມ່ປະຊາຊົນພາຍໃນເມືອງປາກງື່ມ ເຈົ້າ ຊຶ່ງກໍເປັນເມືອງໜຶ່ງທີ່ນອນໃນເກົ້າເມືອງຂອງນະຄອນຫຼວງວຽງຈັນ. ຕົ້ນປີ 2024 ນີ້ ເວົ້າໄດ້ວ່າເປັນຂ່າວດີຕ້ອນຮັບປີໃໝ່ ເຈົ້າ ທີ່ຈະໄດ້ພ້ອມກັນປະກາດເປັນເມືອງທີ່ພົ້ນທຸກ. ທ່ານຜູ້ຊົມທີ່ເຄົາລົບ, ມາເບິ່ງຂ່າວນີ້ກໍເປັນຂ່າວທີ່ໜ້າຊື່ນຊົມຍິນດີເຊັ່ນດຽວກັນ ກັບທະນາຄານພັດທະນາອາຊີ ຫຼື ADB ທີ່ໄດ້ອະນຸມັດເງິນຫຼາຍກວ່າ 30 ລ້ານໂດລາສະຫະລັດ ຊຸກຍູ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບມືກັບການປ່ຽນແປງຂອງດິນຟ້າອາກາດ. ໂດຍໃນວັນທີ 13 ທັນວາ 2023 ທະນາຄານພັດທະນາອາຊີ ໄດ້ອະນຸມັດເງິນກູ້ຢືມ ແລະ ທຶນຊ່ວຍເຫຼືອລ້າໃນວົງເງິນ 32 ລ້ານໂດລາສະຫະລັດ ເພື່ອສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການເພີ່ມທະວີການຮັບມືການປ່ຽນແປງຂອງດິນຟ້າອາກາດ ແລະ ປັບປຸງຊີວິດການເປັນຢູ່ຂອງຊຸມຊົນຊາວກະສິກອນຢູ່ນະຄອນຫຼວງວຽງຈັນ, ຢູ່ແຂວງບໍລິຄຳໄຊ ແລະ ແຂວງຄຳມ່ວນ. ໂດຍການສະໜັບສະໜູນດັ່ງກ່າວແມ່ນນອນຢູ່ໃນການດຳເນີນໂຄງການຄຸ້ມຄອງຫຼຸດຜ່ອນໄພນ້ຳຖ້ວມ ແລະ ແຫ້ງແລ້ງ, ໂດຍຈະຊ່ວຍລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄວາມພະຍາຍາມເພື່ອຫຼຸດຜ່ອນການສູນເສຍທາງດ້ານຊັບສິນ ແລະ ເສດຖະກິດ ຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ, ເພີ່ມທະວີຄວາມຫຼາກຫຼາຍທາງດ້ານສະບຽງອາຫານ ເພື່ອແນໃສ່ຊຸກຍູ້ເຮັດໃຫ້ເສດຖະກິດມີຄວາມເຂັ້ມແຂງ ໂດຍຜ່ານການຂະຫຍາຍການປູກພືດທີ່ມີມູນຄ່າລາຄາສູງ, ການສ້າງວຽກເຮັດງານທຳ ເພື່ອຮອງຮັບພາລະດ້ານກຳລັງແຮງງານເຂົ້າສູ່ການຜະລິດກະສິກຳທີ່ເກີນດຸນ, ປັບປຸງສະພາບແວດລ້ອມທີ່ເອື້ອອຳນວຍແກ່ການດຳເນີນທຸລະກິດ, ພ້ອມທັງການເພີ່ມປະລິມານເງິນຕາຕ່າງປະເທດ ແລະ ລາຍຮັບຈາກການເກັບພາສີພາຍໃນປະເທດ, ໂດຍການຂະຫຍາຍການສົ່ງອອກສິນຄ້າກະສິກຳໃຫ້ຫຼາຍຂຶ້ນ. ສຳລັບການສະໜອງທຶນສຳລັບໂຄງການດັ່ງກ່າວ ຈະປະກອບດ້ວຍເງິນກູ້ຢືມ ADB ມູນຄ່າ 30 ລ້ານໂດລາສະຫະລັດ ໃຫ້ແກ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍທຶນຊ່ວຍເຫຼືອ ເປັນທຶນຊ່ວຍເຫຼືອລ້າມູນຄ່າ 1.5 ລ້ານໂດລາສະຫະລັດ ຈາກກອງທຶນພັດທະນາອາຊີ, ເຊິ່ງສະໜອງທຶນຊ່ວຍເຫຼືອລ້າໃຫ້ແກ່ບັນດາປະເທດສະມາຊິກພວມພັດທະນາທີ່ທຸກຍາກ ແລະ ດ້ອຍໂອກາດທີ່ສຸດຂອງທະນາຄານພັດທະນາອາຊີ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການກຽມພ້ອມຮັບມືກັບໄພນ້ຳຖ້ວມຂອງຊຸມຊົນ ແລະ ທຶນຊ່ວຍເຫຼືອລ້າມູນຄ່າ 500,000 ໂດລາສະຫະລັດ ຈາກກອງທຶນເຕັກໂນໂລຊີລະດັບສູງ ເພື່ອສະໜັບສະໜູນການສ້າງລະບົບຂໍ້ມູນຂ່າວສານດ້ານອຸຕຸນິຍົມວິທະຍາຂອງປະເທດໃຫ້ມີຄວາມທັນສະໄໝ. ສະນັ້ນແລ້ວ ໝາຍຄວາມວ່າສຳລັບການຊ່ວຍເຫຼືອໃນຄັ້ງນີ້ ທັງການຊ່ວຍເຫຼືອລ້າ ແລະ ການໃຫ້ທຶນກູ້ຢືມ ລວມທັງໝົດກໍແມ່ນ 32 ລ້ານ ເຈົ້າ ໂດລາສະຫະລັດ. ທ່ານຜູ້ຊົມ ໄປເບິ່ງຕໍ່ທີ່ ປກສ ເມືອງສິງ ແຂວງຫຼວງນ້ຳທາ ແມ່ນໄດ້ສຶກສາອົບຮົມໄວໜຸ່ມທັງໝົດແມ່ນ 14 ຄົນ ແລະ ກັກລົດຈັກ 14 ຄັນທີ່ລະເມີດການສັນຈອນ. ເຈົ້າໜ້າທີ່ກອງຕຳຫຼວດຈະລາຈອນມອດໄຟ ປກສ ເມືອງສິງ ແຂວງຫຼວງນ້ຳທາ ແມ່ນໄດ້ສຶກສາອົບຮົມໄວໜຸ່ມ ແລະ ນັກຮຽນ ອາຍຸແມ່ນພຽງແຕ່ 13 ຫາ 17 ປີເທົ່ານັ້ນ ທ່ານຜູ້ຊົມ, ທັງໝົດແມ່ນ 14 ຄົນ ແລະ ກັກລົດຈັກ 14 ຄັນທີ່ລະເມີດການສັນຈອນ, ປັບແຕ່ງດັດແປງສະພາບເຕັກນິກລົດຈັກ ດ້ວຍການດັດແປງປັບແຕ່ງສຽງທໍ່ໄອເສຍ ເຮັດໃຫ້ສຽງດັງເກີນຂອບເຂດແມ່ນ 10 ຄັນ, ຕີນນ້ອຍ ແລະ ລາງນ້ອຍແມ່ນຫົກຄັນ, ຕັດເບາະອີກສາມຄັນ, ຕັດໂຊກອັບໜ້າຫຼັງໜຶ່ງຄັນ. ນອກນີ້ແມ່ນຍັງມີການໃສ່ແວ່ນນ້ອຍ ແລະ ອຸປະກອນເສີມແຕ່ງລົດອີກຈຳນວນໜຶ່ງທີ່ບໍ່ໄດ້ມາດຖານຂອງໂຮງງານກຳນົດໄວ້, ເຊິ່ງເປັນການລະເມີດຕໍ່ລະບຽບຈະລາຈອນທາງບົກ ແລະ ຄວາມບໍ່ເປັນລະບຽບຮຽບຮ້ອຍພາຍໃນສັງຄົມ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ແຈ້ງເຊີນຜູ້ລະເມີດ ແລະ ພໍ່ແມ່ຜູ້ປົກຄອງເຂົ້າຮ່ວມສຶກສາອົບຮົມກ່າວເຕືອນ ແລະ ສ້າງບົດບັນທຶກລົງລາຍເຊັນໄວ້ ເພື່ອເປັນຫຼັກຖານໄວ້ບໍ່ໃຫ້ມີການກະທຳຜິດອີກ, ພ້ອມທັງແນະນຳໃຫ້ຜູ້ທີ່ເປັນເຈົ້າຂອງລົດຈັກແຕ່ລະຄັນ ນຳເອົາອຸປະກອນອາໄຫຼ່ຊິ້ນສ່ວນທີ່ຖືກດັດແປງອອກທຳລາຍຖິ້ມ ແລະ ຝາກໃຫ້ພໍ່ແມ່ຜູ້ປົກຄອງທຸກໆທ່ານ ແມ່ນໃຫ້ເອົາໃຈໃສ່ຕິດຕາມເປັນເຈົ້າການສຶກສາອົບຮົມລູກຫຼານຂອງຕົນເອງໃຫ້ເປັນປົກກະຕິ ເພື່ອບໍ່ໃຫ້ລູກຫຼານຂອງຕົນເຮັດຜິດຕໍ່ລະບຽບກົດໝາຍ, ໂດຍສະເພາະກໍແມ່ນກົດໝາຍວ່າດ້ວຍການສັນຈອນທາງບົກ. ນີ້ກໍເປັນອີກຂ່າວໜຶ່ງເພື່ອເຕືອນສະຕິນ້ອງນ້ອຍເຍົາວະຊົນ. ເຫັນໄດ້ວ່າຂ່າວນີ້ກໍແມ່ນຍັງມີແຕ່ເຍົາວະຊົນຢູ່, ເຊິ່ງວ່າອາຍຸພຽງແຕ່ມີແຕ່ 13 ຫາ 17 ປີເທົ່ານັ້ນ. ອັນນີ້ເວົ້າໄດ້ວ່າເປັນບັນຫາຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ຍັງເປັນໄວໜຸ່ມ ແລະ ຫຼາຍໆທ່ານທີ່ໄດ້ຮັບຊາບຂ່າວກໍຄົງຈະບອກວ່າ ໄວໜຸ່ມຍັງເປັນໄວທີ່ຄຶກຄະນອງ, ຍັງຮູ້ເທົ່າບໍ່ເຖິງການ. ໃນການເຮັດແບບນີ້ກໍທາງເຈົ້າໜ້າທີ່ໄດ້ຮ້ອງໄປສຶກສາອົບຮົມ, ມີການກ່າວເຕືອນ. ພ້ອມນີ້ ພໍ່ແມ່ຜູ້ປົກຄອງກໍຕ້ອງໄດ້ເອົາໃຈໃສ່ເປັນພິເສດ. ຖ້າຫາກວ່າມີການສຶກສາອົບຮົມ, ມີການກ່າວເຕືອນ, ຫຼັງຈາກທີ່ໄດ້ກະທຳຜິດເປັນທີ່ຮຽບຮ້ອຍ, ໄດ້ຮັບການສຶກສາອົບຮົມແລ້ວ, ກໍຕ້ອງໄດ້ຕິດຕາມພຶດຕິກຳຂອງລູກ, ຂອງສະມາຊິກພາຍໃນຄອບຄົວ, ໃຫ້ໄດ້ຮູ້ວ່າການເຄື່ອນໄຫວຂອງລູກຫຼານທ່ານນັ້ນມີການເຄື່ອນໄຫວຄືແນວໃດ. ເພື່ອຫຍັງ? ກໍເພື່ອທີ່ຈະໄດ້ກວດສອບເບິ່ງວ່າ ເຂົາເຈົ້າໄດ້ໃຊ້ຊີວິດຢູ່ໃນສັງຄົມຖືກຕ້ອງຕາມລະບຽບກົດໝາຍແລ້ວບໍ່? ອັນນີ້ແມ່ນໄດ້ສ້າງຄວາມ ເອີ້ນວ່າເຮັດໃຫ້ສັງຄົມມີຄວາມປັ່ນປ່ວນ. ແມ່ນແລ້ວ. ແລະ ກໍເປັນການລະເມີດຕໍ່ລະບຽບກົດໝາຍຂອງບ້ານເມືອງ. ສະຖາບັນຄອບຄົວເຖິງຈະເປັນສະຖາບັນທີ່ນ້ອຍທີ່ສຸດ, ແຕ່ວ່າເປັນສະຖາບັນທີ່ມີຄວາມສຳຄັນທີ່ສຸດ. ແມ່ນແລ້ວ. ອັນນີ້ກໍຂໍຝາກໄວ້. ມາເບິ່ງສະຖາບັນວິຈິດສິນແຫ່ງຊາດ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຮັບກຽດເປັນເຈົ້າພາບຈັດຊຸດສຳມະນາສວຍໂລກ ຊາວໜຸ່ມອາຊຽນຮ່ວມມືກັນໃນການລິເລີ່ມມີວັດທະນະທຳຕໍ່ການຮັບຜິດຊອບນຳໃຊ້ຖົງພລາສຕິກ. ໂດຍການຈັດສຳມະນາຈັດຂຶ້ນເປັນເວລາ 2 ວັນ, ທ່ານຜູ້ຊົມ, ວັນທີ 12 ຫາ 13 ທັນວາ 2023 ທີ່ນະຄອນຫຼວງວຽງຈັນ, ຊຶ່ງກໍມີຊາວໜຸ່ມທີ່ຕາງໜ້າຂະແໜງການກ່ຽວຂ້ອງຈາກປະເທດສະມາຊິກອາຊຽນເຂົ້າຮ່ວມ, ຍົກເວັ້ນບຣູໄນ ແລະ ສິງກະໂປ. ທ່ານ ຄຳສຸກ ແກ້ວວົງໄຊ ຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດ ໄດ້ໃຫ້ຮູ້ໃນໂອກາດກ່າວໄຂກອງປະຊຸມໃນຄັ້ງນີ້, ໂດຍທ່ານໄດ້ກ່າວວ່າ ກິດຈະກຳໃນຄັ້ງນີ້ເປັນສ່ວນໜຶ່ງຂອງກິດຈະກຳພາຍໃຕ້ການຊີ້ນຳຂອງຄະນະກຳມະການວັດທະນະທຳ ແລະ ຂໍ້ມູນຂ່າວສານອາຊຽນ ຫຼື COCI ໂດຍໄດ້ຮັບທຶນສະໜັບສະໜູນຈາກກອງທຶນວັດທະນະທຳອາຊຽນ. ໂຄງການນີ້ໄດ້ຖືກຮັບຮອງຮັບຈາກກອງປະຊຸມອາຊຽນ COCI ຄັ້ງທີ 55 ທີ່ຈັດຂຶ້ນໃນວັນທີ 14 ກັນຍາ 2020 ທີ່ປະເທດສິງກະໂປ ໄດ້ຮັບກຽດເປັນເຈົ້າພາບ. ໂດຍເປົ້າໝາຍຂອງໂຄງການກໍແມ່ນເພື່ອແນໃສ່ຊຸກຍູ້ສົ່ງເສີມປ້ອງກັນ ແລະ ປົກປັກຮັກສາໂລກສີຂຽວທີ່ປອດໄພ ແລະ ຍືນຍົງໃຫ້ແກ່ຄົນຮຸ່ນຫຼັງ, ລວມເຖິງການເພີ່ມທະວີຄວາມຮັບຮູ້ດ້ານສິ່ງແວດລ້ອມ ແລະ ຮັກສາຄວາມຍືນຍົງຂອງສິ່ງແວດລ້ອມເພື່ອສຸຂະພາບທີ່ດີ. ນອກຈາກການເອົາໃຈໃສ່ດ້ານສິ່ງແວດລ້ອມ, ຍັງລວມເຖິງການຈັດຕັ້ງປະຕິບັດແຜນຍຸດທະສາດດ້ານວັດທະນະທຳ ແລະ ສິລະປະອາຊຽນ ແຕ່ປີ 2016 ຫາ 2025 ພ້ອມດ້ວຍແຜນແມ່ບົດດ້ານວັດທະນະທຳ ແລະ ສັງຄົມອາຊຽນ 2025. ຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດຍັງໃຫ້ຮູ້ຕື່ມອີກວ່າ ຊຸດສຳມະນາຄັ້ງນີ້ເປັນໂອກາດດີທີ່ໄດ້ເຮັດໃຫ້ຜູ້ເຂົ້າຮ່ວມມີໂອກາດແລກປ່ຽນ ແລະ ນຳສະເໜີການປະຕິບັດທີ່ດີທີ່ສຸດ, ແລກປ່ຽນທັກສະ, ຄວາມຮູ້ ແລະ ປະສົບການດ້ານການຜະລິດຄວາມຫຼາກຫຼາຍທາງດ້ານວັດທະນະທຳຂອງແຕ່ລະປະເທດສະມາຊິກອາຊຽນ. ທັງໝົດນີ້ກໍເພື່ອແນໃສ່ແນວຄວາມຄິດໃຫ້ໄວໜຸ່ມໃນການນຳໃຊ້ສິ່ງເສດເຫຼືອເພື່ອໃຫ້ເກີດປະໂຫຍດເປັນສິນຄ້າ, ເປັນຜະລິດຕະພັນທາງດ້ານສິລະປະ, ໂດຍຈະມີຜູ້ຊ່ຽວຊານທາງດ້ານສິ່ງເສດເຫຼືອມາໃຫ້ຄວາມຮູ້ໃນການປະຍຸກໃຫ້ເກີດປະໂຫຍດ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ, ໄລຍະຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.